ປານ້ຳຂ້ອນໃຈໜ້າເນາະ ປາຄໍນ້ອຍ ລູກມັນ ຫຼາຍເລີຍເນາະ. ຍາມເຊົ້າໆ ນັ້ນເຂົາເຈົ້າລົງຈັງຫັນເນາະພີ່ນ້ອງ. ທຳບຸນມາໃຫ້ແລ້ວ ທຳບຸນທຳທານນຳກັນເດີພີ່ນ້ອງເອີຍ. ອອກ ຊົນນະບົດເຂດນີ້ ລ້ຽງໂງ່ນີ້ເຂົາຕ້ອງໄດ້ຜູກໄດ້ທຸກຄົນເນາະ. ຄັບ ທັກທາຍສະບາຍດີ FC ໝົດທຸກຜູ້ທຸກຄົນນະ ຂໍຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານຊົນນະບົດແຫ່ງໜຶ່ງເນາະ ເປັນໝູ່ບ້ານຕຸ້ມແຍ່ພີ່ນ້ອງ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ບັນຍາກາດຍາມເຊົ້າໆ ນະ ມື້ນີ້ທັກທາຍພີ່ນ້ອງ ນຳວິຖີຊີວິດຂອງຊາວບ້ານເນາະ ມາໃຫ້ພີ່ນ້ອງໄດ້ມາຕິດຕາມຊົມບັນຍາກາດ. ເລີ່ມເຢັນແລ້ວທຸກຄົນ ຊ່ວງນີ້ຍາມເຊົ້າໆ ຫຼືຍາມແລງເນາະ ອາກາດເລີ່ມເຢັນລົງແລ້ວ ເລີ່ມໜາວແລ້ວພີ່ນ້ອງ. ກໍຍາມເຊົ້າໆ ແບບນີ້ ຫຼັງຈາກກ່ຽວເຂົ້າແລ້ວເນາະ ຍາມເຊົ້າໆ ນັ້ນເຂົາເຈົ້າລົງຈັງຫັນເນາະພີ່ນ້ອງ. ແຊວໆ ພຸ້ນນະ ເພາະວັດບ້ານຕຸ້ມແຍ່ມັນຢູ່ພຸ້ນພີ່ນ້ອງ ຢູ່ນອກບ້ານພຸ້ນເນາະ ໄກໆ ພຸ້ນເນາະ ຕໍ່ໜ້າກັບໂຮງຮຽນນະ. ແມ່ຄ້າເຊົ່າຂາຍເຂົາໄປຊື້ເຄື່ອງໃນແກ້ງກອກ ເສັ້ນທາງນີ້ໄປຮອດແກ້ງກອກເມືອງຈຳພອນພຸ້ນທຸກຄົນເນາະ. ສອງຟາກຂ້າງນີ້ໃນບ້ານຕຸ້ມແຍ່ນີ້ຈະມີແຕ່ປ່າເຂົ້າ ຈັກໜ້ອຍເຂົາກະຖາງທົ່ງໝົດແຫຼະ. ພີ່ນ້ອງເອີຍເນາະ ກຳລັງງາມໆ ເດ້ ເຂົ້າສຸກງາມອີ່ຫຼີປີນີ້ເນາະ. ບັນຍາກາດຍາມເຊົ້າໆ ຕາເວັນແດງດູເນາະ ພີ່ນ້ອງກໍໄປລົງວັດ ໂອ້ ຫຼາຍຂະໜາດພີ່ນ້ອງມື້ນີ້ ໃສ່ບັດວັດ ລົງວັດວັນຈັງຫັນເນາະ. ແຊວໆ ເອົາພາເຂົ້າພານ້ຳເນາະ ພີ່ນ້ອງເນາະ. ເອົ້າ ພາກັນຕຽມລົງໄປໃສ່ບາດແຊວໆ ພີ່ນ້ອງເນາະ. ທຳບຸນທຳທານນຳກັນເດີພີ່ນ້ອງເອີຍ ອອກຕົນຍາດໂຍມ. ໂອ້ ຫຼາຍ ຫຼາຍອີ່ຫຼີເນາະ ສັດທາເນາະ ຫຼາຍ ສັດທາຫຼາຍ ຫຼາຍ ກຳລັງທະຍອຍມານະພີ່ນ້ອງທຸກຄົນເນາະ. ຫຼາຍເນາະ ນີ້ນະ ຄືຊິແມ່ນຍາຄູຢູ່ວັດຫຼາຍນະພີ່ນ້ອງ ຫຼາຍອີ່ຫຼີເນາະ ພາກັນລູມລົງມາເນາະ. ມາຮອດອັນເດີ່ນບ້ານຕຸ້ມແຍ່ແລ້ວພີ່ນ້ອງເນາະ ເຂົາເອີ້ນວ່າເດີ່ນແກ່ນະ ຊາວບ້ານເຂົາເນາະ. ແຕ່ຂ້າບ້ານບ່າວຜູ້ໄທວ່ານີ້ຈະເປັນອັນນັ້ນເນາະ ຈະເປັນໜອງຫຼືບຶງນະພີ່ນ້ອງເອີຍ. ຊາວບ້ານເຂົາຫາປູຫາປາພຸ້ນ ແຊວໃສ່ມອງເນາະ. ຍາມເຊົ້າໆ ນີ້ ໂອ້ ລຳເຮືອເຂົາເຈົ້າພີ່ນ້ອງເອີຍ. ເຂົ້ານີ້ຕາຍໝົດແຖວລຸ່ມນີ້ພີ່ນ້ອງ ດັບເທົ່າໃດກິໂລເນາະ ໜ້າເສຍດາຍເດ້ ຕາຍໝົດເລີຍ ເພາະວ່ານ້ຳຖ້ວມສີ່ຄັ້ງເລີຍປີນີ້ເນາະ. ເຂດນີ້ນົກຍ່າງຫຼາຍ ຂ້ອຍໄກແຕ່ມັນບໍ່ເຫັນເນາະ ກ້ອງບໍ່ຊັດເຈນ ມັນໄກພີ່ນ້ອງ. ໄດ້ຍິນແຕ່ສຽງນົກລົງພີ່ເນາະ. ເນາະ ໂອ້ ທຸກຄົນເອີຍ ພາບບັນຍາກາດໃນຍາມເຊົ້າໆ ນະ ເຂົາເຈົ້າກໍມາຫາປູຫາປາໄດ໋ ໜອງອັນນີ້ໃຜມາຫາກໍໄດ້ພີ່ນ້ອງເນາະ. ເລີຍຢູ່ເຄີຍຢູ່ໄກນະ ລຳເຮືອເຂົາເຈົ້າ ມາແລ້ວມັນຈະແຫ້ງລົງ ແຫ້ງລົງພີ່ນ້ອງ ຈອດສະບາຍເລີຍ ຈອດຢູ່ໃສກໍໄດ້ນະ ເຮືອເນາະ. ລົດໄຖມາຮອດເລີຍ ລົດໄຖລົດຈັກເນາະ. ນີ້ເປັນສຽງນົກ ໂອ້ ນົກຍ່າງບິນແຊວໆ ທຸກຄົນເອີຍເນາະ ນົກຂະຍ່າງຂາວແຫຼະ. ແຖວນີ້ຫຼາຍຢູ່ແລ້ວ ແຖວເຂດເມືອງຊົນນີ້ ນົກຂະຍ່າງຂາວ ມັນຈະນອນຢູ່ໃນບ້ານບຶງຊ້າງເນາະ ຢູ່ບຶງຊ້າງນະ. ດຽວມື້ໜ້າເຮົາຊິພາພີ່ນ້ອງໄປຕິດຕາມຊົມນຳກັນພີ່ນ້ອງນະ ເນາະ. ໜ້າເສຍດາຍທີ່ເຂົ້ານີ້ຕາຍໝົດແລ້ວພີ່ນ້ອງ ເຂົ້າເຂົາເຈົ້ານີ້ຕາຍໝົດເລີຍ ເຂົ້າເຂົາເຈົ້າເນາະ. ຮຽບຮ້ອຍ ບໍ່ຍັງເລີຍທຸກຄົນເລີຍເນາະ. ສາທຸ ຊົນນະບົດເຂດນີ້ ລ້ຽງງົວນີ້ ເຂົາຕ້ອງໄດ້ຜູກໄດ໋ທຸກຄົນເນາະ ເນື່ອງຈາກວ່າຍາມມາກິນເຂົ້າ ອັນນີ້ເນາະ ຜູ້ໃດໄດ້ສັດຫຼາຍກໍລຳບາກເດ້ ບໍ່ມີເດີ່ນລ້ຽງເນາະ ບາງຈຳນວນກໍແລະໄລ່ຂຶ້ນໂຄກ ຂຶ້ນປ່າໂຄກ ແຕ່ວ່າລະດູການນີ້ກໍຂ້າກ່ຽວເຂົ້າກ່ຽວນ້ຳແດ່ ເຂົາເຈົ້າກໍເອົາມາຜູກໄວ້ ໃຫ້ມັນກິນຕໍ່ເຜິ້ງຍາມເຊົ້າໆເນາະ. ບັນຍາກາດຍາມເຊົ້າໆ ທຸກຄົນເນາະ ພາຍໃນໃກ້ບ້ານກິນເນາະ ຫາຢູ່ຫາກິນ ຫຼັກໆກໍຄືໃສ່ມອງ ໃສ່ເບັດ ຕຶກແຫເນາະ ເອົາລ້ຽງສັດນີ້ແຫຼະ ເປັນອາຊີບຫຼັກໆ ເຂົາເຈົ້າກໍຄືການເຮັດນາພີ່ນ້ອງ. ແຕ່ບາງບ່ອນກໍປີນີ້ນ້ຳຖ້ວມຫຼາຍນະ ແຖວລຸ່ມນະ ນ້ຳຖ້ວມສີ່ຄັ້ງ ເຮັດໃຫ້ມັນຕາຍໝົດແລ້ວທຸກຄົນເອີຍ. ຍັງແຕ່ແຖວເທິງນີ້ແຫຼະ ບາງຈຳນວນກໍອຶດເຂົ້າຄືເກົ່າ ເຂດນີ້ກໍໄດ້ເນາະ ແຖວບ້ານຕຸ່ມແຍ່ນີ້ກໍໄດ້ພີ່ນ້ອງເອີຍ. ເນາະ ນີ້ແຫຼະພາບບັນຍາກາດຍາມເຊົ້າທຸກຄົນເອີຍ. ຫຼາຍເລີຍ ປາມາແຕ່ໃສນີ້ນະ? ປານ້ຳຂ້ອນ ປານ້ຳຂ້ອນໃຈນາ. ແມ່ນ. ໂອ້ ປາຄໍລັອກທຸກມື້ເນາະ ປາຄໍນ້ອຍ ລູກມັນ. ຫຼາຍເລີຍເນາະ. ສະເອົາບໍ່? ເອີ ສະເອົາ. ໂອ້ ໄດ້ຫຼາຍ ລະດັບ 200-300 ພຸ້ນນີ້. ເສຍແຕ່ມັນໂຕມັນນ້ອຍເນາະ. ແລ້ວຈະເຮັດແຫ້ງບໍ່ ເຮັດແນວເລີນີ້? ເຮັດແຫ້ງ ກິນ ຕັດໂຫຢ່າງດີເລີຍນະ. ເອີ. ເອົ້າ ຄືບໍ່ເລີະ ເອົາເກີຟາດໃສ່ດິນແດ່ວໆນຳ ໄປຫັກເທື່ອລະໂຕນີ້ ໂອ້ຍ ມັນມື່ນເນາະ ຍາກເນາະ. ຈະກະເທາະເຂົ້າແຫ່ ຈັບງ່າຍຂະໜາດໃດ ເທາະເຂົ້າແຫ່ນີ້ ປຸບປັບ ປຸບປັບ ປຸບປັບ. ເຫັນພີ່ນ້ອງໄດ້ປາຫຼາຍເນາະ ປາຂ້ອນໃຈນາທຸກຄົນ. ໃກ້ຊິກ່ຽວເຂົ້າແລ້ວເນາະ. ຂ້ອນໃຈນາ ມີຫຍັງຊັ້ນນີ້? ກະປູ. ໂອ້ ມີແຕ່ກະປູກ້າມໂຄ້ງເນາະທຸກຄົນ. ຍາມນີ້ກໍມີກະປູກ້າມໂຄ້ງຢູ່ນະ. ໂອ້ ມີແຕ່ແນວກິນເນາະ ຢູ່ໄຮ່ຢູ່ນາເຈົ້ານີ້ເນາະ. ອຶດແນວກິນ. ບັນຍາກາດພີ່ນ້ອງເອີຍເນາະ. ໂອ້ ບໍ່ໄດ້ມີໄຟຟ້າເດ້ນີ້ເນາະ. ໄດ້ແຜ່ນໂຊລາເຊວມາຢູ່ນີ້ແຮງຄັກເນາະ. ຢູ່ນາກໍຊັ້ນຢູ່ບ້ານຢູ່ປະຈຳເລີຍບໍ່ນີ້? ປະຈຳ. ໃສ່ນ້ຳສ້າງນີ້ເນາະ. ໂອ້ ໂຍມນັ້ນນີ້ ງ່າຍໄປສະດວກໄປອີກແບບພີ່ນ້ອງເອີຍເນາະ. ບາງບ່ອນກໍບໍ່ມີໃຫ້ເຮັດແລ້ວໄດ໋ພີ່ນ້ອງເອີຍ. ບໍ່ ຍັງບໍ່ລົງ. ໂອ້ ຄັກນີ້ລາວເຮັດນະ ມີໄມ້ແໜບອີກເດ້ທຸກຄົນເດ້. ຖືວ່າລະອຽດຂະໜາດນະ ມີມາດຕະຖານເນາະ. ໂອ້ ເຮັດສວນຜັກສວນຫຍັງກໍສະບາຍແລ້ວ ໄດ້ນຳນີ້ເນາະ. ບໍ່ມີສະຖານທີ່ອີກ ເຮັດຢູ່ໜ້າພັດ. ໄຄເລີຍ ໄຄນັ້ນປົງໄມ້ໄດ້. ໂອ້ຍ ຍັງຕະຫານມັນກໍຍັງປົງ. ເອີຍ ສະແມ່ນວ່າມີຜູ້ຢູ່ເນາະ. ວ່າຢູ່ທີ່ດິນແລ້ວຍັງມາຢູ່ຄົນຢູ່. ພໍໄດ້ກິນເນາະ. ບາດມັນໄດ້ນີ້ກໍໄດ້ ປາກະ ໝາກອີຫູດຫຼາຍເລີຍນີ້. ໂອ້ ເລິກ ວ່າຊິເຕັມກະຕ່າ. ກົກໝາກອີຫູດພີ່ນ້ອງ ຢູ່ໃນປ່າພີ່ນ້ອງ ຫຼາຍອີ່ຫຼີ. ເອົາໃບມັນເມືອໃສ່ອົບເນາະ. ມີຮອດຢານາງທຸກຄົນ ນາລາວນີ້ເນາະ. ລາວຈະເຮັດແຄໄວ້ໄດ້ ຫຼັງຈາກປູກມັນຂຶ້ນນີ້ເນາະ ປູກເຊີດິນນີ້ເນາະ ເຮັດແຄ ເຮັດຄ້າງໄວ້ນະ ຈະບໍ່ໄດ້ໄປຫາໄກອີກຕໍ່ໄປ ພໍໄດ້ແກ້ໄຂໃນ ຄອບຄົວທຸກຄົນ ປູກເນາະ ໄດ້ກິນ. ແຕ່ແຖວນີ້ມັນບໍ່ມີຫຼັກແກ່ນເດ້ ສ່ວນຫຼາຍເນາະ ຫຼັກທຳມະດານີ້ນະ. ເຮັດຄູ່ປີແລ້ວແຫຼະນີ້ ໂຫເນາະ ມັນບໍ່ມີຫຼັກແກ່ນເນາະ ຍາກແຫຼະ ບໍ່ມີເງິນນີ້ແຫຼະ. ໂອ້ ຄິດວ່າທໍ່ໃນຫັ້ນໃດ ໂຕນີ້ໂຕໃຫຍ່ເນາະ ໂຕນີ້ເນາະ. ປາ ທຸກຄົນ ນີ້ກໍແມ່ນນີ້ປານະ ປາດຸກອັນນີ້ ນີ້ເພາະພັນພີ້. ໂອ້ ໂຕນີ້ນະ ມີຫຍັງ ປາດຸກພັນບໍ່ນະ? ຈັກປາດຸກຫຍັງ ເອົາໃນກາງນາ. ໂອ້ ບໍ່ແມ່ນເນາະ ປາດຸກນາ ສຽງໃຫຍ່ອີ່ຫຼີນີ້ ເຊີຜະລຶກ ເປັນຕາຢ້ານພຸ້ນແລ້ວນະ. ໂອ້ ໂຕນີ້ກໍອະໄລ ຄືແຍກຫຼາຍບ່ອນແທ້ນີ້ນະ. ຢ້ານມັນແອອັດກັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຖັງ ມີແຕ່ຂັງປາອີ່ຕ້ອຍ ເລິກເຈັດຖັງກະປູທຸກຄົນ. ຫຼາຍຂະໜາດນັ້ນກໍເຫັນໄດ້ ຄິດວ່າອັດໄວ້ຊື່ໄດ້ນີ້. ໂອ້ ສຸດຍອດພີ່ນ້ອງເອີຍເນາະ. ນີ້ແຫຼະ ພໍໄດ້ຢູ່ໄດ້ກິນ ຄັນດຸໄປຫາເນາະ ຄັນບໍ່ຫາກໍຄືວ່າແລ້ວ ມັນນ້ຳແຫ້ງມາກິນໝົດແລ້ວນີ້ເນາະ ຄົນເອົາເລີຍເນາະ. ປາພໍດີຊ່ຳນີ້ເນາະ ຍັງຫຼົງຍັງເຫຼືອ ຫຼັງຈາກນ້ຳລົງເນາະ. ນີ້ເປັນພູມປັນຍາຂອງຊາວບ້ານພີ່ນ້ອງເອີຍ ຫາຢູ່ຫາກິນມາແລ້ວກະເອັດແຫ້ງໄວ້ກິນເນາະ ພໍໄດ້ແກ້ໄຂໃນຊີວິດຄອບຄົວ ຢູ່ບ້ານນອກຄອກນາເຮົາພີ່ນ້ອງເອີຍ. ຍາມມັນໄດ້ກໍໄດ້ ຍາມມັນບໍ່ມີກໍບໍ່ມີຮອດແນວກິນພຸ້ນແຫຼະ ຄືເຫັນນີ້ແຫຼະ. ຊື້ເຂົ້າມັນກໍຍາກ. ໂອ້ ຫົດຫຍັງນີ້ ຫົດໝາກຜິດບໍ່? ໂອ້ ປູກໃສ່ໂພນນີ້ເນາະ ມັນງາມເນາະ. ມັນທົນເດ້. ປູກຢູ່ພຸ້ນແລ້ວມັນບໍ່ທົນ ອັນນີ້ຍັງວ່າໄດ້ກິນເຖິງ. ປູກໃສ່ໂພນແຫຼະ ທົນເນາະພໍ່ເຖົ້າເນາະ. ດຸຂະໜາດເນາະ ພໍ່ເຖົ້າໃນຊົນນະບົດ. ດຽວແລ້ວບໍ່? ຍັງ ໄດ້ແລ້ວກໍ ເອົາຝຸ່ນຂີ້ເປັດຂີ້ໄກ່ມາໃສ່ເນາະ ແຮງງາມເລີຍເນາະ. ວ່າມັນຕິດຄັກນະ ສອງຕົ້ນແລ້ວເດ້ ຕາຍ. ປູກຍາກເນາະ. ເບ້ຍບໍ່ໃຫຍ່. ໂອ້ ລະສານຜັກກະຕາດໃສ່ຢ່າງດີທຸກຄົນເນາະ ຢ້ານເປັດ ຢ້ານໄກ່ ຢ້ານແບ້ບຸ ໂຫລາວ. ນີ້ຄົນມາຂອງເກົ່າກໍ ເປັນດອກເລີຍເດ້ເນາະ. ໝາກໄວ້ຕົ້ນເກົ່ານະ. ພູມປັນຍາຂອງຊາວບ້ານ ພໍໄດ້ຢູ່ໄດ້ກິນພີ່ນ້ອງເອີຍເນາະ. ຍາມມື້ແລງລາວຫົດນີ້ກໍໄດ້ ຍາມມື້ເຊົ້າເນາະ. ອ້າວ ໜໍ່ໄມ້ຍັງເອາະຢູ່ນີ້. ໂອ້ ໜໍ່ໄມ້ບົງແມງ.